ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳແມ່ຄ້າ ຫຼືວ່າຊາວຄ້າຂາຍທີ່ມັກຂາຍເລື່ອງອອນລາຍເນາະ ແລ້ວຢາກໄດ້ຮູບພາບ ຮູບສິນຄ້າເນາະ ວ່າໂພສຂາຍຢູ່ໃນເຟສບຸກບໍ່ ຫຼືຢູ່ໃນເພຈຊີ້ເນາະ. ເຊິ່ງວ່າຕອນນີ້ຢູ່ໃນແອັບນີ້ເນາະ ແອັບຂອງເຖົາເປົາໂຕນີ້ ມັນມີສິນຄ້າທຸກຕົວຢູ່ໃນນີ້ ແລ້ວເຮົາພຽງແຄ່ດາວໂຫຼດຮູບໂຕນີ້ມາຂາຍເນາະ. ມັນເປັນແອັບໜຶ່ງທີ່ມີສິນຄ້າຫຼາຍຢ່າງຕາມທີ່ເຮົາສົນໃຈເລີຍ. ເຮົາໄປເຂົ້າເບິ່ງນຳກັນເດີ. ໂຕນີ້ ນີ້ ອັນນີ້ເປັນສິນຄ້າເນາະ ເປັນເຄື່ອງໄອທີບໍ່ ເປັນເຄື່ອງ ເປັນເກີບ ເປັນເຄື່ອງໃຊ້ ທຸກຢ່າງມີໝົດ ເປັນເຄື່ອງຈັກເນາະ. ໂຕນີ້ເນາະ ເປັນເຄື່ອງຂອງທີ່ເຮົາເລືອກເບິ່ງເສີຍໆ ນີ້ ອັນນີ້ເນາະ ເບິ່ງ ເລື່ອນໄປເບິ່ງຊື່ໆ ຄືເຮົາເລື່ອນເຟສບຸກຊື່ໆ. ອັນນີ້ມີຮອດອັນຫົວບລັອກວິດເນາະ ຄືໂຕນີ້ນະ ບລັອກວິດ ອັນສຳລັບເດັກນ້ອຍ ອັນນີ້ນະ ມີຫຼາຍຢ່າງ. ຕົວຢ່າງວ່າໂຕນີ້ເຮົາໄປເບິ່ງ ເບິ່ງໄດ້ນີ້ ອັນນີ້ເປັນຊັກໂຄກຂອງເດັກນ້ອຍ ທີ່ວ່າຍັງບໍ່ຮູ້ໃຊ້ອັນນັ້ນ ຫ້ອງນ້ຳເນາະ ເຮົາສາມາດຊື້ໂຕນີ້ໄປໃຫ້ເດັກນ້ອຍໃຊ້ໄດ້ເດີ. ແລ້ວໂຕນີ້ເຮົາຈະເບິ່ງລາຄາທີ່ຈິງຢູ່ໃນນີ້ ເຂົາຂຽນວ່າ 49.9 ຫາ 79.9 ຢວນ ຖືກເທົ່າໃດເນາະ. ຢູ່ໃນນີ້ລາຄາໂດລາມັນຖືກຢູ່ 7.22 ໂດລາ ແຕ່ວ່າເຮົາຢາກຮູ້ວ່າລາຄາຕົວຈິງໂຕໃດມັນລາຄາ 49 ແລະ ໂຕໃດເປັນລາຄາ 79 ເຮົາໄປເບິ່ງໂຕນີ້ ເຮົາຕິກໂຕສອງປຸ່ມສີເຫຼືອງຢູ່ລຸ່ມນີ້ເນາະ. ໂຕສີສົ້ມອັນນັ້ນເປັນໂຕສັ່ງຊື້ເນາະ ແຕ່ໂຕນີ້ເປັນເຮົາເບິ່ງລາຄາໂຕສີເຫຼືອງນີ້ ໂຕຢູ່ເບື້ອງຊ້າຍນີ້ນະ ເຮົາເບິ່ງໂຕນີ້ເນາະ ຕິກໂຕນີ້. ໂຕນີ້ໄປບໍ່ໄດ້ ເນັກບໍ່ໄດ້ເນາະ ເຮົາໄປເບິ່ງໂຕໃໝ່ເດີ. ຕົວຢ່າງເກີບເນາະ ຢູ່ນອກນີ້ເກີບໂຕສີຂາວນີ້ເນາະ ຢູ່ໃນທີ່ເຂົາຂຽນຢູ່ໃນນີ້ແມ່ນ 58 ຢວນເນາະ ແຕ່ເຮົາເບິ່ງຕົວຈິງເດີ. ໂຕນີ້ 58 ຢວນ ຢູ່ໃນນີ້ເຂົາຈະຂຽນວ່າເປັນໂປຣໂມຊັນເນາະ. ຫຍັງອີກ ຕອນນີ້ຊົ່ວໂມງ ຕົວເລກທີ່ແລ່ນນີ້ເປັນຊົ່ວໂມງທີ່ຈະໝົດໂປຣໂມຊັນທີ່ຄູ່ໜຶ່ງລະ 58 ຢວນເນາະ ລາຄາປົກກະຕິມັນ 138 ຢວນ ແຕ່ວ່າຕອນນີ້ມັນຂາຍ 58 ຢວນ ເປັນໂປຣໂມຊັນ ເປັນເກີບແຟຊັນເນາະ. ຊຶ່ງວ່າຢູ່ 1/5 ນີ້ ຢູ່ເຈນີ້ນະ ຢູ່ເຈນີ້ມັນເປັນຈຳນວນຮູບ ນີ້ເປັນຮູບທີສອງເນາະ ເຮົາເບິ່ງນະ ຮູບທີສາມ ຮູບທີສີ່ ຮູບທີຫ້າ ອັນນີ້ມີຫ້າສີ. ຖ້າເຮົາຢາກເບິ່ງຈໍໃຫຍ່ ເຮົາກໍຕິກຮູບນີ້ ແລ້ວມັນຈະໃຫຍ່ໂຊມາແນວນີ້ ເຮົາເລື່ອນເບິ່ງແນວນີ້ໄດ້. ໝົດ. ແລ້ວຫຼັງຈາກນັ້ນເຮົາມາເບິ່ງລາຄາ ວ່າທີ່ມີແທ້ໆຢູ່ໃນເວັບຫັ້ນຍັງມີແທ້ໆ ມີເບີໃດແດ່ ມີໄຊໃດເນາະ ມີໄຊ 35 35 ໄຊ 36 37 38 39 ເບີ 40 ມີໝົດ. ແລ້ວບາດນີ້ ໂຕນີ້ເປັນລາຄາໄຊ ແຕ່ວ່າຢູ່ລຸ່ມນີ້ຈະເປັນສີເກີບເດີ. ນີ້ເປັນສີ ໂຕນີ້ເປັນສີ ເຮົາຢາກເບິ່ງວ່າສີໃດທີ່ຍັງມີແທ້ຫັ້ນນະ ຢູ່ເບິ່ງຢູ່ນີ້. ໂຕນີ້ເປັນສີດຳ ໂຕນີ້ເປັນສີຂາວລາຍດຳ ໂຕນີ້ເປັນສີຂາວລະລາຍຂຽວເນາະ ເປັນລາຍສີສົ້ມ. ຖ້າວ່າສີໃດບໍ່ມີ ມັນຈະບໍ່ໂຊຢູ່ນີ້ແລ້ວຫັ້ນນະ. ເຮົາໄປເບິ່ງເລືອກເນາະ. ອັນນີ້ເປັນກໍລະນີທີ່ວ່າເຮົາເບິ່ງຢູ່ໃນແອັບຜ່ານໆປົກກະຕິເນາະ. ແຕ່ຖ້າວ່າກໍລະນີທີ່ຮູບທີ່ວ່າເຮົາມີແລ້ວເຮົາຕ້ອງການ ຫຼືວ່າເຮົາໂຫຼດຢູ່ໃນ ເຮົາເຫັນຂອງຄົນອື່ນໂພສຂາຍແລ້ວເຮົາເຫັນເຮົາຢາກໄດ້ ແຕ່ວ່າເຂົາຂຽນຊື່ຂຽນລາຄາ ຂຽນອັນຕົວໜັງສືໃສ່ແລ້ວເຮົາບໍ່ຢາກເອົາເນາະ ເຮົາພຽງແຄ່ເອົາຕົວໜັງສືມາ ເອົາອອກມາເນາະ. ມີສອງກໍລະນີ. ອັນນີ້ກໍລະນີທີໜຶ່ງແມ່ນຖ່າຍຮູບເນາະ ນະ. ກໍລະນີວ່າ ໂອ້ ດຽວນີ້ເຮົາຢາກໄດ້ອັນຕົວນີ້ກັບຢ່າງນີ້ ເຮົາສາມາດຖ່າຍເລີຍ ເຂົ້າໝ່ອງນີ້ ຖ່າຍເລີຍ. ເດ້ ມັນຈະມາໂຊຢູ່ນີ້ໝົດ. ມີບາງອັນຄືກັບບາງຮ້ານເນາະ ບາງຮ້ານຈະຂາຍຢູ່ທີ່ 6 ຢວນ ບາງຮ້ານຂາຍ 17 ເນາະ. ແຕ່ 17 ຢວນຈະມີຈອກນຳ ນີ້ 24 ຢວນ 40 ນີ້ຂຶ້ນກັບຂະໜາດມັນໃຫຍ່ມັນນ້ອຍ. ມີໝົດ. ອັນນີ້ເປັນແອັບໜຶ່ງທີ່ວ່າຄົ້ນຫາສິນຄ້າງ່າຍດາຍທີ່ສຸດ. ກໍລະນີທີສອງແມ່ນກໍລະນີເຮົາຕິກເອົາຮູບຢູ່ເບື້ອງຊ້າຍນີ້ ໂຕນີ້ນະ ເຮົາຕິກຢູ່ນີ້ ແລ້ວເຮົາໄປໂຫຼດຮູບທີ່ເຮົາເຊັດມາຈາກແອັບອື່ນ ຫຼືວ່າຈາກເຟສບຸກຊີ້ ເຮົາມາແອັດຢູ່ນີ້ ເຮົາຕິກນີ້. ຫຼັງຈາກແອັດໄດ້ມາແລ້ວ ເຮົາຈຶ່ງໄປເບິ່ງວ່າມັນເປັນສິ່ງທີ່ເຮົາຕ້ອງການນັ້ນມີບໍ່. ຕົວຢ່າງເສື້ອເນາະ ຕົວຢ່າງເຮົາຢາກເບິ່ງເສື້ອຕົວນີ້ ນີ້ເປັນເສື້ອຜ້າມັດຫຼາຍໆ. ອັນນີ້ມີຊຸດໜຶ່ງ 1080 ຢວນ 300 ຢວນ 336 ຢວນນະ ເປັນຕາມໄຊມັນ ຕາມຂະໜາດ ປະເພດໂຕທີ່ມັນດີ ມັນຈະລາຄາແພງໜ້ອຍໜຶ່ງ ໂຕທີ່ລາຄາຖືກມັນຈະເປັນຍີ່ຫໍ້ທີ່ວ່າແພງ ມັນເອົາລາຄາຖືກແດ່ ມັນຈັ່ງຂາຍແພງ ຂາຍຖືກ. ນີ້ ໂຕນີ້ເປັນເສື້ອ 88 ຢວນ. ໂຕນີ້ 100 ຢວນເນາະ ຊຸດໜຶ່ງ 100 ຢວນ. ເຮົາເບິ່ງວ່າແມ່ນລາຄານີ້ແທ້ບໍ່ ເບິ່ງຕົວຈິງອັນນີ້. ອັນນີ້ 100 ຢວນ ຖືກຢູ່ 14 ໂດລາ. ລອງມາເບິ່ງຢູ່ໃນນີ້ວ່າມີຈັກຂະໜາດ. ຕອນນີ້ຫຼາຍຂະໜາດມັນຈະໝົດໄປ ໂຕທີ່ເຫັນມົວໆນີ້ເປັນຖືວ່າມັນໝົດແລ້ວ ເຫຼືອແຕ່ໂຕທີ່ຍັງມີສີແຈ້ງໆນີ້. ໂຕ 92 94 96 ໄຊນະ ກໍ 100 120 130 104. ໂຕນີ້ເຫຼືອແຕ່ສີດຽວ ໂຕນີ້ນະ ມີສອງສີ ແຕ່ສີໜຶ່ງມັນໝົດແລ້ວ ເຫຼືອແຕ່ສີດຽວນີ້. ອັນນີ້ການໂຫຼດແອັບໂຕນີ້ຢາກແນະນຳເດີ ໄປເບິ່ງການເສີດຊື່ແອັບໂຕນີ້ນະ. ເຮົາເຂົ້າໄປ Play Store ເນາະ ເຂົ້າໄປ Play Store ໂຕນີ້ ເຂົ້າໄປ Play Store ແລ້ວເຮົາພິມຢູ່ທີ່ນີ້ວ່າ ເທົາເປົາ ເດີ ເທົາເປົານີ້. ເຊິ່ງຢູ່ໃນນີ້ຫັ້ນມີຫຼາຍໆແອັບໂຊມາ ແຕ່ວ່າຈະແນະນຳໃຫ້ທຸກທ່ານນັ້ນ ມາເລືອກໂຕທີ່ຖືກຕ້ອງທີ່ສຸດ. ໂຕແອັບທີ່ສີສົ້ມ ແລ້ວໂຕໜັງສືສີຂາວ ອັນນີ້ມັນຈະບໍ່ໄດ້ ໃຊ້ຈະບໍ່ສະດວກ. ແຕ່ວ່າແນະນຳໃຫ້ ນີ້ ໂຕນີ້ເດີ ໂຕແອັບທີ່ວ່າ ແອັບໂຕສີຂາວ ແລະ ໂຕໜັງສືສີສົ້ມ ແລະ ມີໂຕພາສາອັງກິດຢູ່ນີ້ວ່າ Line ເນາະ. ເລືອກເອົາໂຕນີ້ ແລ້ວເຮົາຈະເລືອກໄດ້ສະດວກສະບາຍ ໃຊ້ງ່າຍທີ່ສຸດນະເດີ. ເຮົາກໍມີພຽງແຄ່ເທົ່ານີ້ເນາະ. ຖ້າວ່າມີອັນໃດເນາະ ພວກທ່ານສົນໃຈເລື່ອງຕັ້ງເພຈບໍ່ ຫຼືວ່າຕັ້ງຊ່ອງຢູທູບບໍ່ ແມ່ນຫຍັງຫັ້ນ ສາມາດຄອມເມັນມາ ຫຼືວ່າກົດຕິດຕາມ ກົດໄລ ກົດແຊຊ່ອງຂອງຂ້າພະເຈົ້ານີ້ ແລ້ວຂ້າພະເຈົ້າຈະສອນຕົວໃໝ່ມາໃຫ້ຕື່ມ ວ່າສົນໃຈຕົວໃດ ຢາກໄດ້ ຢາກຮູ້ອັນໃດເນາະ. ຂ້າພະເຈົ້າຍິນດີໃຫ້ຄຳຕອບເດີ ເປັນທີ່ປຶກສາໃຫ້ກໍໄດ້. ໂອເຄ ຂໍຂອບໃຈຫຼາຍໆເດີ.